ວາມດີຂອງເຮົາສາມາດໃຊ້ຄັດສັນ ແລະ ໄຈ້ແຍກຄົນໄດ້ຢ່າງຊັດເຈນ. ຖ້າມື້ນີ້ເຮົາເຮັດດີກັບຄົນທີ່ດີແທ້, ເຂົາຈະຮູ້ສຶກວ່າເຂົາເກງໃຈເຮົາ. ເຮົາເຮັດດີກັບເຂົາຫຼາຍໆ, ເຂົາຈະຮູ້ສຶກວ່າເຮົາຄືເຮັດດີແທ້ເນາະ, ອີ່ນີ້ຄືດີແທ້ດີວ່າ, ເກງໃຈລາວເວີຍ, ມື້ໜ້າບໍ່ເອົາແລ້ວ, ມື້ໜ້າບໍ່ໄປແລ້ວ, ເຂົາຈະຮູ້ສຶກແບບນີ້. ແຕ່ວ່າຖ້າເຮົາເຮັດດີກັບຄົນທີ່ບໍ່ດີກັບເຮົາເດີ, ເຂົາຈະຮູ້ສຶກວ່າເຂົາໄດ້ໃຈເນາະ, ໄດ້ໃຈແລ້ວເຂົາຈະສວຍໂອກາດໃຊ້ຊ່ອງວ່າງ. ຄວາມດີຂອງເຮົາທຳຮ້າຍຈິດໃຈເຮົາ, ຄືເຂົາຈະບໍ່ໃຫ້ກຽດໃນຄວາມດີຂອງເຮົາ, ເຂົາຈະບໍ່ເກງໃຈຫຍັງທັງນັ້ນ, ເຂົາຈະເຮັດແລ້ວເຮັດອີກ, ເຂົາຈະເອົາປຽບເຮົາຕະຫຼອດເວລາ. ດັ່ງນັ້ນ ເຮົາຕ້ອງຊັດເຈນໃຫ້ກັບຕົວເອງຫຼາຍໆ, ຢ່າປ່ອຍໃຫ້ຄົນສວຍໂອກາດເຂົ້າມາໃສ່ຄວາມດີຂອງເຮົາ, ທຳຮ້າຍໃນໂຕເຮົາ. ເພາະຄົນເຮົານີ້ເດີ, ຍິ່ງເຮົາເຮັດດີກັບຄົນທີ່ບໍ່ດີກັບເຮົາ, ເຂົາຈະຍິ່ງໄດ້ປຽບ ແລະ ເຂົາຈະຄິດວ່າເຮົາຫັ້ນໂງ່. ແຕ່ຖ້າມື້ນີ້ເຮົາສັງເກດເຫັນແລ້ວວ່າ ຖ້າເຮົາເຮັດດີກັບໃຜແລ້ວເຂົາເກງໃຈກັບເຮົາ, ເຮົາກໍເລືອກຄົນທີ່ເຂົາດີກັບເຮົາ. ນີ້ຄືສິ່ງໜຶ່ງທີ່ເຮົາຄວນຮູ້ໄວ້ຕະຫຼອດເວລາ. ໃຜມັກຄລິບຄວາມຮູ້ດີໆແບບນີ້ ສາມາດກົດຕິດຕາມໄວ້ເລີຍ, ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈ.